ສະບາຍດີ ສະບາຍດີພີ່ນ້ອງປ້ອງປາຍ ສູ່ບ້ານສູ່ຊ່ອງ ສູ່ໝ່ອງສູ່ບ່ອນ. ມື້ນີ້ໄກ່ສາຍວັງແຄນກະຊິພາພີ່ນ້ອງມາເລາະບຸນ ຫຼືວ່າເຮັດບຸນສິນກິນທານ ທີ່ວັດບ້ານຈອມທອງ ເມືອງທ່າແຂກ ແຂວງຄຳມ່ວນ ເຊິ່ງເປັນມື້ທີ່ມີຄວາມໝາຍອັນຍິ່ງໃຫຍ່ສຳລັບຊາວພຸດນິກະຊົນທັງຫຼາຍ ແລະ ອອກຕົນຍາດໂຍມໃນທົ່ວປະເທດລາວຂອງພວກເຮົາ, ໂດຍສະເພາະແມ່ນປວງຊົນຊາວແຂວງຄຳມ່ວນ ກໍໄດ້ພາກັນຫຼັ່ງໄຫຼເຂົ້າມາທຳບຸນ ເພື່ອນ້ອມສົ່ງໄວ້ອາໄລຍະທ່ານໃຫຍ່ ພະມະຫາໜູໄຕ ແກ້ວມະນີໄຊ ເຊິ່ງເປັນຍາທ່ານໃຫຍ່ທີ່ສຸດໃນປະເທດລາວຂອງພວກເຮົາ ແລະ ກະຖືວ່າບັນຍາກາດເນາະ ມີຄຶກຄື້ນ ມີໂຮງທານຈາກຫຼາຍພາກສ່ວນຢ່າງຫຼວງຫຼາຍ. ນີ້ກະເປັນໂຮງທານຂອງພາກສ່ວນຄອບຄົວຂອງການນຳໃນແຕ່ລະພາກສ່ວນ. ໄປເລາະຊົມບັນຍາກາດຮອບໆ ຫໍພະເມນ. ຖືວ່າມື້ນີ້ມີໂອກາດດີ ກະມີຫຼາກຫຼາຍກິດຈະກຳປວງຊົນ ທັງພາຍໃນພາຍນອກ ມີທັງຕ່າງປະເທດ ແລ້ວກະປວງຊົນຊາວສາສະນິກະຊົນ ຜູ້ທີ່ຮັກໃນພຸດທະສາສະໜາກໍເຂົ້າມາຢ່າງຫຼວງຫຼາຍເນາະ, ບໍ່ວ່າຊິເປັນທັງຕ່າງແຂວງ ຈາກນະຄອນຫຼວງວຽງຈັນ ແລະ ຈາກຫຼາຍໆແຂວງຂອງປະເທດລາວເຮົາມາຮ່ວມ. ຖືວ່າບັງໃສ່ຊຸດສີຂາວເນາະ ເພື່ອເປັນການນ້ອມໄວ້ອາໄລຄັ້ງສຸດທ້າຍຂອງຍາທ່ານໃຫຍ່ເຮົາ ແລ້ວກະທຳບຸນສິນກິນທານມື້ນີ້. ໄປ ມາເລາະຊົມບັນຍາກາດກັນ. ຄອບຄົວໃຫ້ສະບາຍທາງໃຈ ສົດໃສຢ່າໝອງເສົ້າ ຂໍໃຫ້ຄອບຄົວເຈົ້າໂຊກໝານລ່ຳລວຍ. ພະພົມເທິງສະຫວັນຊັ້ນຟ້າ ໃຫ້ລິງລ່ຳແລເຫັນ ເຈົ້ານັ້ນເປັນຄົນດີ ໃຫ້ສິນທຳນຳປ້ອງ ທຸກຢ່າໄດ້ມີມາຕ້ອງ ເຄາະເຂັນບໍ່ດີຢ່າມາຈ້ອງ ຂໍໃຫ້ຄອບຄົວເຈົ້າຫາຍຮ້ອນຢູ່ເຢັນແດດຮ້ອນ. ສາທຸ. ຊິເມືອແລ້ວ ມາແຕ່ດົນບໍ່? ວາງດອກໄມ້ທູບທຽນ ຖວາຍບູຊາຢູ່ພຸ້ນນະ ຂໍພະເມນທັງສີ່ດ້ານສີ່ແຈເດີ ນຳພະນະເນາະ ຂໍຄວາມຮ່ວມມືນຳກັນ. ໂດຍປະຊາສຳພັນເຖິງກ້ອນກຳລັງປ້ອງກັນຄວາມສະຫງົບເນາະ. ຈະເລີນພອນມາຫາຄູບາຢູ່ທາງດ້ານໜ້າຫໍພະເມນເດີເນາະ ທາງຂ້າງສາລາ ເພື່ອຈະຢ້ຽມຢາມ ອຳນວຍຄວາມສະດວກແກ່ພວກປະຊາຊົນທີ່ມາຮ່ວມໃນງານໃນຄ່ຳຄືນນີ້. ສະນັ້ນຂໍຄວາມຮ່ວມມື ຂໍຄວາມເມດຕານຳພວກເຮົາເດີ ຜູ້ທີ່ເດີນທາງມາຮ່ວມແລ້ວ ຜູ້ທີ່ຈະຂຶ້ນມາດອກໄມ້ທູບທຽນ ຂໍເວລານຳຈັກໜ້ອຍ. ນີ້ກຳລັງຮັບຊົມບົດຟ້ອນຈາກໂຮງຮຽນສາມັນມິດຕະພາບຂະບວນກວມບິນ ຟ້ອນຖວາຍບູຊາ ຍາດທ່ານໃຫຍ່ ບູຊາດວງວິນຍານຂອງຍາດທ່ານໃຫຍ່ ກຳລັງໄປສູ່ສວງສະຫວັນນະ.